ສະບາຍດີ, ຫຼານມີຊື່ວ່າ ພູປະເສີດ ທອງມະຫາເມກ, ຫຼານຊິມາເຮັດປະກັນກ່ຽວກັບຊີວິດນີ້ເດີເນາະ. ສະບາຍດີເອື້ອຍ, ນ້ອງມາແທກ ນ້ອງສົ່ງມາວັດອຸນຫະພູມໃຫ້ເດີເອື້ອຍ. ກ່ອນອື່ນມາເບິ່ງອຸປະກອນກ່ອນ, ເຄື່ອງແທກ ຊັ່ງຊົງ ມີຈອກນ້ອຍ, ສຳລີປຽກ, ສຳລີແຫ້ງ, ຊາມໝາກຖົ່ວ, ຜ້າແຊ, ບວດ ແລ້ວກະແປ້ງເສີບ ແລ້ວກະບາຫຼອດ, ລ້າງມືຫ້າຂັ້ນຕອນ, 3 ນາທີ. ໃຈສັກສາມເທື່ອຕໍ່ນາທີ. ໃນກໍລະນີຄົນເຈັບໃໝ່ ເຮົາກໍຄ້ຳກວດເບິ່ງກ່ອນ. ກຳມະຈອນ ບໍ່ເຕັ້ນຢູ່ໝ່ອງ 80 ບີບຂຶ້ນໄປ 30. 90 ກັບ 60. ຈອຍອ່ອນ. ເຢັນຢູ່ໃນຄວາມດັນປົກກະຕິເດີ ເດີ ອ່ອນ. ຍັງບໍ່ຮອດເວລາ ບໍ່ຮອດ. ເປັນຈັ່ງໃດມື້ນີ້ເອື້ອຍ? ກິນເຂົ້າກັບຫຍັງເດ້? ກິນເຂົ້າກັບເຂົ້າປຽກ. ກິນເຂົ້າແຊບຢູ່ບໍ່? ແຊບຢູ່ ກິນຫຼາຍ. ເມື່ອ 8 ຫາ 10 ນາທີ ແລ້ວເຮົາຈັ່ງຄ່ອຍກວດມາຫຼອດເວລາໄປເລື້ອຍເດີ. ສຳລີແຫ້ງ. 36.8 ອົງສາ ປົກກະຕິ. ເອື້ອຍ ພັກຜ່ອນເດີ ເພຍ ເພຍ.